ຄູ່ທຸກຄົນ. ມາ ມື້ນີ້ມາບຸນບັ້ງໄຟເມືອງຊະນະຄາມ ແຂວງວຽງຈັນເນາະ ພໍ່ແມ່ພີ່ນ້ອງ. ພາບບັນຍາກາດຕະຫຼາດ ດຽວເຮົາປ່ຽນກ້ອງໜ້າໃຫ້ ນີ້ທາງເຂົ້າ ພາບບັນຍາກາດບຸນບັ້ງໄຟເມືອງຊະນະຄາມ ພໍ່ແມ່ພີ່ນ້ອງ. ມື້ນີ້ທີມງານໜຸ່ມໄຊຍະວົງເນາະ ເພິ່ນມາເສກ. ມາຮອດນີ້ໄດ້ປິດສຽງໄວ້ ພໍ່ແມ່ພີ່ນ້ອງ ເນື່ອງຈາກວ່າສຽງເພງແຊວແຮງ. ໂອ້ ມີຮອດຮ້ານປີ້ງຟານບ້ານ ພໍ່ແມ່ພີ່ນ້ອງ ປີ້ງແບ້ ແຕ່ວ່າກໍບໍ່ກ້າຖ່າຍຈຶ້ງໃສ່ເຕົາເພິ່ນດົນ ຢ້ານເພິ່ນຊິວ່າ ເລີຍປິ່ນກ້ອງກາຍໄປເລີຍ ພໍ່ແມ່ພີ່ນ້ອງ ບໍ່ວ່າກັນເນາະ. ອັນນີ້ກໍຄັ້ງແລກເນາະ ທີ່ເຮົາໄດ້ມາບຸນບັ້ງໄຟບ້ານສີພູມ ເມືອງຊະນະຄາມ ແຂວງວຽງຈັນເນາະ. ເພາະວ່າປີຜ່ານມາກໍໄດ້ຍິນເພິ່ນເວົ້າຢູ່ ແຕ່ວ່າເຮົາກໍບໍ່ເຄີຍມາຈັກເທື່ອ. ມາປີນີ້ລອງມາຫຼິ້ນມາຢາມ. ເອົາ ມາຮອດນີ້ກໍຂໍຈົບຄລິບແຕ່ພຽງເທົ່ານີ້, ໂອກາດໜ້າພົບພໍ້ກັນໃໝ່. ສະບາຍດີ.